ນ້ອງບ່າວຄຳຫຼ້າກໍເຈືອ ເບິດຈັກຖັງແລ້ວນີ້ ແຕ່ເຊົ້າມານີ້? ຫາກະຖັງດຽວ. ຫາເບິດຖັງໜຶ່ງ. ໂດຍ. ຫາເບິດຖັງໜຶ່ງ ພີ່ນ້ອງເອີຍ. ນີ້ກະຄົນເອົານີ້ ຖ້າອັນນີ້ເບິດກະຜູ້ແລ່ນເອົາອ່າງເທົ່ານັ້ນບາດນີ້. ເອົາ ພີ່ນ້ອງເນາະ ຮັບຊົມໄປນຳກັນ ພີ່ນ້ອງເອີຍເນາະ. ເຂົ້າມາແລ້ວກະຝາກກົດໄລກົດແຊ ກົດຕິດຕາມ ພີ່ນ້ອງເອີຍເນາະ ເພື່ອເປັນກຳລັງຈິດກຳລັງແຮງໃຈໃຫ້ທາງບ່າວສາລີພ້ອມດ້ວຍທີມງານ ພີ່ນ້ອງເອີຍເນາະ. ເລື່ອງລາຄົງລາຄານີ້ກະ 8,000 ບາດ ພີ່ນ້ອງເອີຍເນາະ. ເຈາະນ້ຳບາດານຂອງທາງບ່າວຄຳຫຼ້າ ພີ່ນ້ອງເອີຍເນາະ. ຍ້າຍມາຫັ້ນ ນອນບໍ່ຫັ້ນບໍ່? ເພາະວ່າຊິປະໄວ້ໃຫ້ມັນເປັນດິນໂລ່ງເດ້ລຸງ ບັດເຮົາວ່າຈະປຸກເຮືອນປຸກຫຍັງມັນຈັ່ງນັ້ນເດ້. ເຮັດເຮືອນຂ້ອຍວ່າເຮັດຊອຍໂຕນີ້ ໂພນໝ່ອງນີ້ບໍ່? ກົກຍາງລະບັກຖິ້ມ. ຊອຍນີ້ມັນໃກ້ໆກັບທາງ ໃຫ້ມັນໜ້າບ້ານຊ່ຳນັ້ນ. ໃຫ້ມີທຳເລໜ້າບ້ານເນາະ ນີ້ເນາະ. ຫາກໃຄດອກດິນກວ້າງຢູ່. ຢູ່ແຖວນັ້ນມັກ. ປາກລາໄດ້ເຫັນດີນຳຢູ່ບໍ່? ໂດຍ ວ່າຊັ້ນ. ກະໝໍ ລາງເທື່ອເຮົາແຖວນ້ຳນີ້ເຮົາຈະປູກຫຍັງກໍໄດ້. ປູກຜັກປູກຫຍັງເນາະ. ປູກຜັກປູກຫຍັງກໍໄດ້. ບໍ່ແນ່ໄດ້ ພາຍພາກໜ້າເຮົາມີອັນ ໂອ້ຍ ທຸລະກິດກໍມີເນາະ ປູກຖົ່ວດິນກໍມີເນາະ ດິນຊາຍເນາະລຸງເນາະ. ໄປເບິ່ງແລ້ວບໍ່? ກຳລັງແປງ ພີ່ນ້ອງເອີຍ. ວ່າດົນເຕີບ ພີ່ນ້ອງເອີຍ. ຍາມນີ້ບໍ່ໄດ້ບັງແດດ ແຕ່ວ່າ ບັງຝົນເນາະ. ບໍ່ໄດ້ກັງແດດ ແຕ່ວ່າກັງຝົນ. ກັງຝົນຢ່າງດຽວ. ເຂົາຍັງເວົ້າເດ້ ກັງແດດກັງຝົນ. ກັງແດດກັງຝົນເນາະ. ອ້າວ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ ພີ່ນ້ອງເອີຍເນາະ ພໍດີວ່າທາງລຸງເສີດກັບທາງບ່າວຄຳຫຼ້າເພິ່ນກຳລັງຂົນນ້ຳມາຕຽມໄວ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄຶ້ມໆມາອີກແລ້ວ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກະມາເປັນມື້ສັນວັນດີເນາະ ມື້ບຸນສີວັນຊອບ ມື້ປະກອບວັນງາມ ພີ່ນ້ອງເອີຍເນາະ. ມື້ທາງນ້ຳບາດານຂອງທາງບ່າວຄຳຫຼ້າເພິ່ນ ພີ່ນ້ອງເອີຍເນາະ. ຕອນນີ້ກະເປັນມື້ທີ່ວ່າຝົນບໍ່ຕົກແຮງປານໃດ ພີ່ນ້ອງເນາະ. ມື້ນີ້ກະພໍໄດ້ເຈາະນ້ຳເຈາະໃນໄດ້ຢູ່ ພີ່ນ້ອງເອີຍເນາະ. ມື້ນີ້ກະນີ້ແຫຼະ ພີ່ນ້ອງເອີຍເນາະ ທາງບ່າວຄຳຫຼ້າກັບທາງລຸງປະເສີດລາວກະຂົນນ້ຳ ພີ່ນ້ອງເອີຍ. ນີ້ແຫຼະ ທາງຊ່າງເພິ່ນກະມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ມາເຈາະຕອນເຊົ້າແດ່ ພີ່ນ້ອງເອີຍເນາະ. ສະບາຍດີບ່າວຄຳຫຼ້າ ສະບາຍດີເນາະ. ໂອ້ ເອົາແບບນີ້ເລີຍ ຂົນເອົາໄປນີ້ເລີຍ. ໂອ້ ໂດຍ ສະບາຍດີລຸງເດີ. ລຸງເຮົາກະພັກດຳໄຮ່ດຳນາມາຊ່ວຍທາງບ່າວຄຳຫຼ້າກ່ອນ ພີ່ນ້ອງເອີຍເນາະ. ທາງລຸງປະເສີດເຮົາກໍໄດ້ ຫາເດີ. ນ້ຳພໍວັນບໍ່ມີໄຟ. ໂດຍ ທາງນັ້ນກໍແບ່ງກັນດຳນາແດ່ເນາະ. ຕອນນີ້ກໍລຸງລາວກໍແບ່ງມາຊ່ວຍນຳແດ່ ພີ່ນ້ອງເອີຍ. ນີ້ແຫຼະ ອາໄສໄຟເພິ່ງກັນ ພີ່ນ້ອງເອີຍ. ເອົານ້ຳນຳທາງ ພີ່ນ້ອງເອີຍເນາະ. ພໍດີວ່ານ້ຳກໍເພິ່ນກະຂັງໄວ້ໃຫ້ແລ້ວ ພີ່ນ້ອງເອີຍ. ຜູ້ໄດ້ບໍ່ຢູ່ ພີ່ນ້ອງເອີຍ. ນີ້ກະ ພີ່ນ້ອງເອີຍ ທາງບ່າວຄຳຫຼ້າກໍເຈືອ ເບິດຈັກຖັງແລ້ວນີ້ ແຕ່ເຊົ້າມານີ້? ຫາກະຖັງດຽວ. ຫາເບິດຖັງໜຶ່ງ. ໂດຍ. ຫາເບິດຖັງໜຶ່ງ ພີ່ນ້ອງເອີຍ. ນີ້ກະຄົນເອົານີ້ ຖ້າອັນນີ້ເບິດກະຜູ້ແລ່ນເອົາອ່າງເທົ່ານັ້ນບາດນີ້. ເອົາ ພີ່ນ້ອງເນາະ ຮັບຊົມໄປນຳກັນ ພີ່ນ້ອງເອີຍເນາະ. ເຂົ້າມາແລ້ວກະຝາກກົດໄລກົດແຊ ກົດຕິດຕາມ ພີ່ນ້ອງເອີຍເນາະ ເພື່ອເປັນກຳລັງຈິດກຳລັງແຮງໃຈໃຫ້ທາງບ່າວສາລີພ້ອມດ້ວຍທີມງານ ພີ່ນ້ອງເອີຍເນາະ. ເລື່ອງລາຄົງລາຄານີ້ກະ 8,000 ບາດ ພີ່ນ້ອງເອີຍເນາະ. ເຈາະນ້ຳບາດານຂອງທາງບ່າວຄຳຫຼ້າ ພີ່ນ້ອງເອີຍເນາະ. 8,000 ບາດ. ແຕ່ວ່າຫຼັງຈາກທີ່ວ່າເຈາະນ້ຳບາດານແລ້ວກະຊິໄດ້ຍັບຍ້າຍ ພີ່ນ້ອງເອີຍເນາະ ມາປຸກກະຕົງກະຕ໊ອບຢູ່ ພີ່ນ້ອງເນາະ. ກະຊິຢູ່ປະມານຢູ່ເຈນັ້ນແຫຼະ ພີ່ນ້ອງເອີຍ ເຈແຮມຮົ້ວແຫຼະ ພີ່ນ້ອງເນາະ. ອາໄສໄຟເພິ່ງຢູ່ໝ່ອງຫັ້ນ ພີ່ນ້ອງເອີຍ ເພາະວ່າດິນນີ້ໃຫ້ມັນໂລ່ງເລີຍນະ ພີ່ນ້ອງເອີຍເນາະ. ເວລາທາງບ່າວຄຳຫຼ້າເພິ່ນໄດ້ມີເຮືອນມີຊານ ກໍປຸກໝ່ອງໃດເທື່ອໃດຫັ້ນແຫຼະ ພີ່ນ້ອງເອີຍ. ມື້ໃດຍ້າຍມາບ່າວຄຳຫຼ້າ? ຮະ? ມື້ອື່ນບໍ່? ມື້ອື່ນເຊົ້າ 7 ໂມງເຊົ້າ 9 ນາລິກາບໍ່? ຍ້າຍອັນທີ່ພັກທີ່ເຊົາມາ ຊິຢູ່ໝ່ອງຫັ້ນບໍ່? ຍ້າຍມາຫັ້ນ ນອນໝ່ອງຫັ້ນບໍ່? ເພາະໂພນນີ້ເດ້ ເພາະວ່າຊິປະໄວ້ໃຫ້ມັນເປັນດິນໂລ່ງເດ້ລຸງ ບັດເຮົາວ່າຈະປຸກເຮືອນປຸກຫຍັງມັນຈັ່ງນັ້ນເດ້. ເຮັດເຮືອນຂ້ອຍວ່າເຮັດຊອຍໂຕນີ້ ໂພນໝ່ອງນີ້ບໍ່? ກົກຍາງລະບັກຖິ້ມ. ຊອຍນີ້ມັນໃກ້ໆກັບທາງ ໃຫ້ມັນໜ້າບ້ານຊ່ຳນັ້ນ. ໃຫ້ມີທຳເລໜ້າບ້ານເລີຍເນາະ ນີ້ເນາະ. ຫາກໃຄດອກດິນກວ້າງຢູ່. ຢູ່ແຖວນັ້ນມັກ. ພໍ່ຄຳຫຼ້າໄດ້ເຫັນດີນຳຢູ່ບໍ່? ໂດຍ ວ່າຊັ້ນ. ກະໝໍ ລາງເທື່ອເຮົາແຖວນ້ຳນີ້ເຮົາຈະປູກຫຍັງກໍໄດ້. ປູກຜັກປູກຫຍັງເນາະ. ປູກຜັກປູກຫຍັງກໍໄດ້. ບໍ່ແນ່ໄດ້ ພາຍພາກໜ້າເຮົາມີອັນ ໂອ້ຍ ທຸລະກິດກໍມີເນາະ ປູກຖົ່ວດິນກໍມີເນາະ ດິນຊາຍເນາະລຸງເນາະ. ປູກມັນປູກຫຍັງໄດ້ ຫຍັງກໍງາມເດ້. ແມ່ນ ຄືວ່າທາງບ່າວຄຳຫຼ້າກໍມີຂ່າວດີມາແລ້ວພີ່ນ້ອງເນາະ ເລື່ອງເສົາເນາະພີ່ນ້ອງເອີຍ ຈາກທາງຕູ້ສິດເພິ່ນໄດ້ແຈ້ງໄປແລ້ວພີ່ນ້ອງເອີຍເນາະ ເສົາປູນ ເກົ້າຕົ້ນບໍ່ ບ່າວຄຳຫຼ້າ? ໂດຍ ເກົ້າຕົ້ນພີ່ນ້ອງເອີຍ ເພາະວ່າເຮັດຊົງໂມເດີນພີ່ນ້ອງເອີຍ ຫຼືວ່າຊົງຈັ່ງໃດກໍລໍຕິດຕາມນຳກັນ. ເຮືອນໝໍນະກໍແລ້ວແລ້ວ ເຮືອນເພິ່ນກໍແລ້ວແລ້ວ ເຮືອນ ງາມເລີຍ. ຊ່າງເພິ່ນຍັງແປງອັນນັ້ນຢູ່ພີ່ນ້ອງເນາະ ແປງອັນບໍ່ໂປມເນາະ ໂປມນ້ຳໄຫຼພີ່ນ້ອງເອີຍ ພໍດີວ່າມັນຊຶມພີ່ນ້ອງເນາະ ເພິ່ນກໍເລີຍໂຈະຊະກ່ອນ. ກໍລົງໄປໄດ້ສອງຫຍັງເກາະ ສອງທ່ອນເນາະ. ຂົນໄປຂົນມາກໍເຕັມເນາະ. ເຕີມຕະຫຼອດເລີຍ. ຜົມເບິ່ງບໍ່ໄດ້ດອກ. ເຕີມຕະຫຼອດເລີຍຄຳຫຼ້ານີ້ເນາະ ບໍ່ປ່ອຍໃຫ້ວ່າງອີ່ຫຼີ. ແຕ່ມາທີ່ໃໝ່ລະມີວຽກເຮັດແລ້ວເດ້ນີ້. ຕໍ່ໄປກໍເສຍຍົກເສຍຫຍ້ານີ້ແຫຼະ. ທາງເນາະ ສະບາຍດອກຍາມນີ້ ສະບາຍດີວ່າແຊນ. ໂດຍ ສະບາຍດີເດີ ສະບາຍດີເດີເນາະ ສະບາຍດີທັງຕູ້ສິດພີ່ນ້ອງເອີຍ. ເຕີມ ເຕີມຢ່າງດຽວ ບໍ່ໃຫ້ວ່າງເລີຍ. ບໍ່ແມ່ນ ເຕີມນ້ຳບໍ່? ເຕີມອັນນັ້ນເນາະ ເຕີມເຫຼົ້າຫຼາຍໂດນຫ້ວຍ ລູກໂຊງເຊງເນາະ ຄືວ່າເຕີມຖອດຢ່າງດຽວນີ້ກໍໄດ້. ເຕີມມັນຖືກເ ພິ່ນເຕີມຢູ່ນີ້ເນາະ ບໍ່ແຊນເນາະ. ແມ່ນ. ໂອ້ຍ ມັນກໍໄດ້ປຽບແລ້ວ ເຈາະນ້ຳຍາມນີ້ ບໍ່ໄດ້ເສຍເງິນ. ນ້ຳໃຊ້ເອົາກັນໂລດຕິ. ແມ່ນ. ໂອ້ ເພິ່ນຕັ້ງນ້ຳໄວ້ຫຼາຍມື້ແລ້ວ ຕັ້ງແຕ່ວ່າແກມາບອກເພິ່ນພຸ້ນແຫຼະ. ລໍຢູ່ເນາະ ລໍພຸ້ນ. ລໍມາຫຼາຍມື້ ຖືວ່າຜິດຫວັງມາຫຼາຍມື້. ຢືມເຂົາເຈົ້າມາ. ໂອ້ ຢືມມາ ແມ່ນແຫຼະ ຢືມທາງເຂົາເຈົ້າມາ ຢືມເອົານັ້ນແດ່. ດີແລ້ວຝົນຕົກຊະເນາະ ເຮົາມີນ້ຳ ບໍ່ໄດ້ໄປເອົານ້ຳຢູ່ໄກ. ຊາບກ່ອນເດີ. ໂອ້ ໂອເຄ ໂອເຄ ບໍ່ແຊນ ບໍ່ມາກັບບ່າວສາລີສອງຄົນບໍ່? ໂດຍ ບໍ່ຈິດເພິ່ນມານຳຫຼັງ ເພິ່ນດຳໄຮ່ດຳນາຊ່ວງນີ້. ອັນ ເອົາຢູ່ນີ້ໂລດ ອັນນີ້ເນາະ. ແມ່ນ ເອົາຢູ່ນີ້ເລີຍ. ນີ້ນະພີ່ນ້ອງເອີຍ. ໄປລາວມີຫຼາຍບໍ່ຢູ່ຕູ້ສິດເອີຍນະ. ບໍ່ນັ້ນອີກ. ບໍ່ນີ້ກະ ບໍ່ພີ້ອີກ. ບໍ່ໄດ້ຢ້ານ ເບິ່ງ ແລ້ວໄປເອົາຮຸດອີກລາວວ່າ. ໄປເອົາຢູ່ໜອງ. ເຕັມແລ້ວບໍ່? ເຕັມແລ້ວ ເຕັມແລ້ວ ເຕັມແລ້ວວ່າຊັ້ນ. ຕັກໃຫ້ເບິ່ງອີກນີ້ຕິ ຈັກຄຸ ຄັກແນ່ ເອົາອີກນະ ຄຸໜຶ່ງ ດຽວຍັງບໍ່ເຕັມຊ້ຳ. ເອົາ ຊິເບິ່ງນີ້. ແລ້ວແລ້ວດຳນາບໍ່ ແລ້ວແລ້ວບໍ່? ມາແລ້ວແລ້ວວ່າດຳນາ. ສົ່ງບໍ່ມີແວວ. ໂອ້ຍ ຂວາງເລີຍ ບອກທາງອອກເບິດເອ. ໂອ້ ນ້ຳມັນຍ້ອຍ ຖືວ່າຂາດໄປຜູ້ໜຶ່ງເນາະມື້ນີ້ເນາະ. ທີ່ຊິມີຫ້າຄົນດຳນາພີ່ນ້ອງເອີຍ ຄືວ່າໄດ້ຍາມໄຮ່ຍາມນາ. ເອົາອັນລະເກັງ ເອົາຢູ່ອັນລະເກັງວ່າ. ບ້ານນາເກັງກໍແວ່ເພນ ໃຫ້ໄດ້ແລ້ວບໍ່? ມັນເປັນຫຍັງ ລູກຢາງບໍ່? ໂອ້ ເວົ້າຊອຍອອກໂຮງຮຽນເດີ. ເພິ່ນບອກວ່າທາງອອກເບິດເອເດີວ່າ. ລັດບ້ານຕູມທີ່ແຮງຮູ້ຈັກຄັກ. ລັດກໍບໍ່ຮູ້ເນາະ. ທາງຕະກີ້ທາງມັນຍາກຕະກີ້ ມາເຈາະນ້ຳມັນເອງ ມັນຈະລັດເຂົ້າບ້ານຕູມມານີ້ເດ້. ມັນໝໍ້ກວ່າບໍ່? ມັນທາງມັນຍາກເດ້ຕອນນັ້ນ. ລັດແຫຼະ ມີແຕ່ລັດແຫຼະ ມາອອກແຕ່ບ້ານເອກໍມານີ້. ເຂົ້າບ້ານຕູມຊີ້ນັ້ນຕິ. ເຮົາລັດອອກໄປນີ້ ຊອດບ້ານຕູມບໍ່? ເສັ້ນທາງຕົວນີ້ເດ້. ໄປບໍ່ໄດ້ ມັນທົ່ງນາ. ຍາມແລ້ງໄປໄດ້. ອັນນີ້ທາງພໍ່ມາທາງໃດຊະ? ມາທາງພີ້ແຫຼະ. ບ້ານນາເກັງນີ້ບໍ່? ເຂົ້າແລ້ວນາເກັງ. ອໍ ເຂົ້າບ້ານນາເກັງ. ແຕ່ກີ້ທາງດຳບໍ່ທັນແລ້ວ ມາເຮັດວຽກບ້ານ ອັນນີ້ມີແຕ່ລັດນີ້ແຫຼະ. ໂດຍ. ທາງມັນຍາກອີ່ຫຼີໃດ ທາງຕອນທາງເລກ 10 ບໍ່ທັນໄດ້ເຮັດຕອນນັ້ນ. ໂດຍ. ເພິ່ນກໍເກັກໄປແລ້ວພີ່ນ້ອງເອີຍ ເພາະເພື່ອໃຫຍ່ນີ້ຕີນນີ້ຂອງແທ້ນະ. ຝົນມາແລ້ວ. ເລີ່ມລິນໃໝ່ເນາະ. ເພື່ອໃຫຍ່ ເລີ່ມມາອີກແລ້ວວ່າ. ຕີນແຂງເລີຍເພື່ອໃຫຍ່. ຄືວ່າໄດ້ຍາມເພິ່ນໄດ໋ຊ່ວງນີ້ນະ. ເດືອນມັນໄດ໋. ແມ່ນ ຍາມເພິ່ນໄດ໋ ເພິ່ນກໍຕົກເປັນທຳມະດາ. ອັນນັ້ນຍັງດຳໂຄຢູ່ແຖວນີ້ເນາະ. ໂດຍ ເພິ່ນກໍຖ້ານ້ຳຄືກັນໄດ໋ພໍ່ ທາງນີ້ກໍບໍ່ຄ່ອຍຕົກວ່າຊັ້ນ. ຕົກແຕ່ບໍ່ແຮງເນາະ. ແມ່ນ ລິນໄປຊີ້ລະ ລິນໄປຊີ້ລະ ບໍ່ພໍຊິແຮງຫັ້ນນະ. ຫຼືວ່າຢາກປ່ຽນເຄື່ອງໃໝ່ບໍ່? ວ່າແລ້ວເຫັນຊື່ຢູ່ໄດ໋ນີ້. ນີ້ແຫຼະ ໃສ່ຄັນຈອກໃຫຍ່ແລ້ວນີ້ແຫຼະນີ້ນະ ປຶບຂຶ້ນໄດ້ເດີ. ເດ້ບໍ່? ເປັນຈັ່ງໃດ? ຕ້ອງວ່າໂອເຄກໍເປັນບໍ່? ຖືວ່າລົງໄດ້ສອງທ່ອນບໍ່? ກໍໄດ້ສອງທ່ອນ. ທ່ອນທີສາມທ່ອນ. ກໍຕົກກໍລົງເຊື່ອ. ຕອນແລກເຂົາເອົາແໜ້ນ ມັນກໍເຊົາ. ເອົາເວີຍ ເຂົາຕາມ ເຈົ້າກໍບໍ່ຢູ່ບາດນີ້. ໄປເບິ່ງແລ້ວບໍ່? ກຳລັງແປງພີ່ນ້ອງເອີຍ. ວ່າດົນເຕີບພີ່ນ້ອງເອີຍ. ຍາມນີ້ບໍ່ໄດ້ບັງແດດ ແຕ່ວ່າ ບັງຝົນເນາະ. ບໍ່ໄດ້ກັ້ງແດດ ແຕ່ວ່າກັ້ງຝົນ. ກັ້ງຝົນຢ່າງດຽວ. ເຂົາຍັງເວົ້າເດ້ ກັ້ງແດດກັ້ງຝົນ. ກັ້ງແດດກັ້ງຝົນເນາະ. ຈ້ອງແລ້ວກໍ ໂອ້ໂຕ ຈັກປີແລ້ວຄັນຈ້ອງນີ້ພໍ່? ຫຼາຍປີ. ຄຸ້ມຄ່າແລ້ວ. ໂອເຄພີ່ນ້ອງເນາະ. ແຕ່ເງິນນຳຫຼາຍແລ້ວນີ້ນະ. ເຈົ້າຊື້ມາເນາະ ຂາດສອງສາມອັນແລ້ວໃດ ມັນຍັງບໍ່ໄດ້ຂາດເລີຍ. ໂຕເກົ່າບໍ່ນີ້ນະ? ໂຕລຸ້ນແຕ່ກ່ອນນີ້. ຊື້ໃໝ່ປານໃດກໍຍັງບໍ່ສູ້ ແຕ່ເມຍບໍ່ໂກຍ ເມຍບໍ່ໄດ້ຂາຍເຮືອນ ແລ້ວຫຼັງໜຶ່ງ. ແຕ່ເມຍມັນຂາຍເຮືອນຢູ່ຕະຫຼາດ ໂຕຂ້ອຍຊື້ໃໝ່ ຊື້ຄູ່ປີ. ຈະເຮັດເຮືອນແລ້ວຫຼັງໜຶ່ງ. ໂຕນີ້ຍັງໃຊ້ຢູ່. ກໍເລີຍຄ້ານຊື້ບາດນີ້ ຊື້ໃໝ່ແລ້ວ. ຄັນມັນຫັກ. ຊື້ໃໝ່ກໍຄືເກົ່າເນາະ. ຍັງດີ ແຕ່ຄັນນີ້ຄັບ ມັນຄັນເຮົາຫັກ ໄປກ່ອນເນາະ. ກ່ອນບັດລຸ້ນນີ້ພັດລະ ຄັນກໍບໍ່ຫັກ. ຂ້ອຍຊື້ມາສອງສາມເທື່ອ ຊື້ນັ້ນ ຊື້ນຳຫຼັງມັນນີ້ຖິ້ມໝົດ. ໂຕລຸ້ນເກົ່າລະ ມັນຈະດີກວ່າເນາະ. ມັນຊິແຂງ ຊິເຫຼັກແຂງກວ່າ. ຄັນຈ້ອງນີ້ ເອົາລາວມາຢືນຢູ່ພີ້ຈ້ະ. ອາຍຸຫຼາຍເຕີບແລ້ວນີ້ເນາະ ຈ້ອງເນາະ. ແມ່ນ 10 ກວ່າປີແລ້ວ. ໂອ້ ຕັ້ງແຕ່ເຈາະນ້ຳບໍ່? ກ່ອນ ຕັ້ງແຕ່ມີໂຄງການເຈາະນ້ຳນີ້. ໂອ້ຍ ຈະໄດ້ເມຍສີ່ຄົນ. ແຕ່ສອງ ກໍຈະໄດ້ເມຍສີ່ຄົນ. ເອົາເສື້ອຂາວເມຍສີ່ຄົນແລ້ວ. ເອົາເລື່ອງຈິງມາເວົ້າຫຼິ້ນບໍ່ບາດນີ້? ເອົາເລື່ອງຈິງມາເວົ້າຫຼິ້ນແລ້ວບາດນີ້. ໂອ້ຍ ສີ່ຄົນເສື້ອຂາວຫັ້ນ. ເດີ. ລົງໄປຫາ ລົງໄປ ວ່າເພິ່ນບໍ່ຂີ້ຄ້ານແລ້ວເດ້. ຂີ້ຄ້ານຍັງໄດ້ຜູ້ດຽວ ສີ່ແລ້ວ. ໄປຕັດມັນໄດ້ກຳໄລປະມານໄມ້ນະ. ເຈົ້າ ເອົາ ບາດນີ້ເລີ່ມແລ້ວບາດນີ້ເນາະ. ເລີ່ມຫຍັງກໍວ່າຄຳລະ ຊັກນ້ຳບໍ່? ໄປຊັກນ້ຳ ແຕ່ເພິ່ນວ່າຊັກນ້ຳ ບໍ່ໃຫ້ວ່າຄຳລະ. ຢາງເນາະ ຮະ? ປູກຢາງ ດິນ ແມ່ນບໍ່? ປູກຢາງພາລາເນາະ. ງາມໝົດເລີຍນີ້ນະ. ງາມໝົດແລ້ວ. ມັນເປັນດິນດົງເນາະ. ປູກຢາງພາລາພີ່ນ້ອງເອີຍ. ແມ່ນ ປູກຕົ້ນຢາງ ແລ້ວກໍຕົ້ນຍາງ. ພີ່ນ້ອງເອີຍ ເຮົາເລີ່ມແລ້ວບາດນີ້. ແຈມ ມັນນັ້ນເດ້ ມັນຍັງອ່ອນຢູ່ເດ້ ມັນເທົ່າດິນດາກເດ້ເນາະ. ໃສ່ໂກ້ລົງພີ່ນ້ອງເອີຍ ເອົານ້ຳຫຼາຍ. ເກັບພາບບັນຍາກາດໄປນຳກັນພີ່ນ້ອງເອີຍເນາະ ເພາະວ່າຄລິບນີ້ກະຄືຊິໄດ້ເຈາະນ້ຳເບິດມື້ພີ່ນ້ອງເອີຍເນາະ. ມາລຸ້ນນຳກັນວ່າຊິໄດ້ຈັກແມັດພີ່ນ້ອງເອີຍເນາະ ວ່າເພິ່ນຊິເບິດ ແລ້ວຈັກໂມງພີ່ນ້ອງເອີຍ. ບໍ່ທຳລາພີ່ນ້ອງ. ໄປບໍ່ໂດນນີ້ວ່າດັງໄຟ ເພາະມັນປຽກ ຖ້າຂ້ອຍມາເຫັນດອກ. ຖ້າສົມມຸດວ່າເຮົາຊິຕັ້ງເຮືອນຕັ້ງຫຍັງຢູ່ນະ ເຮົາຕ້ອງບໍ່ໃຫ້ມັນຕົງກັນ. ນີ້ ເບິ່ງນີ້ບໍ່? ເບິ່ງນີ້ບໍ່? ມີແຕ່ວ່າຄຸຍກັບເລື່ອງນີ້ ຕົ້ນໄມ້ ໃຫ້ມັນຢູ່ ອໍ ບັດຜູ້ເຮືອນຢູ່ນີ້ ທາງນີ້ເປັນສວນນະ ເອົາມັນກໍຢູ່ແຄ່ນັ້ນເນາະ. ໂອ້ ສະບາຍດີເດີເນາະ ສະບາຍດີ ທາງບ່າວວຽງເພິ່ນເອີຍເນາະ. ອໍ ຜູ້ຫັ້ນບໍ່? ເອົາໄວ້ທາງໄຟບໍ່ໂດນ ຈຸຟືນຈຸໄຟເນາະ. ລຸຍຢ່າງດຽວຄຳຫຼ້າ ລຸຍຄຳຫຼ້າ. ໄດ້ເຄຍສະຖານທີ່ໄວ້ເລີຍເນາະ. ພີ່ນ້ອງເອີຍ ເດີນນຳກັນພີ່ນ້ອງເອີຍເນາະ. ໂທ້ ຈະໄດ້ຮອດດິນແກ່ນພີ່ນ້ອງເນາະ ສັນໂຄ້ງລົງພີ່ນ້ອງເອີຍ. ນ້ຳ ສ່ວນນ້ຳອອກພີ່ນ້ອງ. ຢູ່ກະຕ໊ອບຢູ່ນີ້ພີ່ນ້ອງເນາະ ເຮືອນຢູ່ນັ້ນພີ່ນ້ອງເນາະ. ລໍຕິດຕາມນຳກັນພີ່ນ້ອງເອີຍ ທາງບ່າວຄຳຫຼ້າເພິ່ນຊິປຸກເສົາມື້ໃດ ເຮືອນມື້ໃດພີ່ນ້ອງເອີຍ. ລໍຕິດຕາມນຳກັນພີ່ນ້ອງເດີເນາະ ພີ່ນ້ອງເອີຍ. ຕອນທີສີ່ພີ່ນ້ອງເອີຍເນາະ ຕອນທີສີ່ກຳລັງຊິໄປ. ໂຕ ເຂົ້າໃຫ້ແທ້ບາດ ໄວເນາະ ໄວເນາະ. ໂອ້ໂຫ ລົງ ຫັນຂຶ້ນແລ້ວເພິ່ນກໍເອົາເຂົ້າໃຫ້ອີກ ເອົາອັນ ເອົາເສັ້ນເຫຼັກໃສ່ ເອົາເຫຼັກເສັ້ນໃສ່ ເຈາະລົງອີກ ມັນຈະເປັນກຽວມັນເດ້. ເລີຍພີ່ນ້ອງເອີຍ ຄົນ ກໍເລີ່ມຕົກອີກແລ້ວບາດນີ້ເນາະ ລິນໆມາແລ້ວບາດນີ້ເນາະ. ຝົນຕົກເລີຍພີ່ນ້ອງເອີຍ. ຕົກອີກແລ້ວ ຕັ້ງກະຈ້ອງກ່ອນ ຢ້ານອັນໄມພີ່ນ້ອງເນາະ ໄມ. ເອົາລະ ລາວກໍນັ່ງເບິ່ງພີ່ນ້ອງເນາະ ເບິ່ງຊ່າງ ຊ່ອຍໄດ້ຊ່ອຍຊ່າງເພິ່ນນັ້ນພີ່ນ້ອງເອີຍ ແຕ່ສ່ວນຫຼາຍຈະໄດ້ຊ່ອຍແກ່ນ້ຳພີ່ນ້ອງເນາະ ເພາະວ່ານ້ຳເຮົາຕ້ອງໄດ້ເຮັດເອງພີ່ນ້ອງເອີຍ. ເອົາໄປທາງນັ້ນພີ່ນ້ອງເອີຍເນາະ. ທາງລຸງເສີດລາວໄປຕຽມຜ້າຢາງມາພີ່ນ້ອງເອີຍ ມາຄຸມກັບເຂົ້າກັບນ້ຳໄວ້ພີ່ນ້ອງເອີຍເນາະ. ລຸງລາວກໍຄຸມໄວ້ຢ່າງປຽກ ເອົາຢູ່ແນວກິນນັ້ນແຫຼະພີ່ນ້ອງເອີຍເນາະ. ລຸງເສີດລາວພີ່ນ້ອງເອີຍ ຄຸມກັບເຂົ້າກັບນ້ຳໄວ້. ຊະພີ່ນ້ອງເນາະ ສຳລັບຄລິບນີ້ກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຕິດຕາມຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ກະລຳລາໄປກ່ອນເນາະ ຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງແຮງໃຈໃຫ້ເດີພີ່ນ້ອງເດີເນາະ. ໄດ້ຂໍຈົບຄລິບຊະກ່ອນເນາະພີ່ນ້ອງເອີຍເນາະ ຕິດຕາມ EP ຕໍ່ໄປພີ່ນ້ອງເອີຍເນາະ. ລຳລາໄປກ່ອນພີ່ນ້ອງເອີຍ ໄປທາງວັນສະດີກໍຊິໄປອັບຄລິບກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເອີຍ.